ພີ່ນ້ອງ ມື້ນີ້ຊິມາຊອຍຈຸ ມື້ນີ້ຫາ ຊິມາພາກິນຊອຍຈຸເນາະ. ມາແຊບໆນຳກັນພີ່ນ້ອງ. ມາ ເຮົາເລີ່ມກັນເລີຍ ກິນໆ. ໂອ້ຍ ແຊບໆ. ຊື້ຊີ້ນມາໂລໜຶ່ງມື້ນີ້ ນີ້ ບັກໃຫຍ່ໆເລີຍ ແຊບໆ. ປູແຈ່ວເພຍຄົມໆເບິ່ງ. ບໍ່ໄດ້ ບໍ່ກິນດິບ ຫຼືວ່າບໍ່ກິນ ບໍ່ໄດ້ ບໍ່ກິນດິບ ກະຂໍໂທດຂໍອະໄພນຳກັນເດີ. ມາ ມາ ແຊບໆນຳກັນ ນີ້ ຕອນໃຫຍ່ໆໂລດ. 30 ກີບນີ້ພີ່ນ້ອງ. ມາແຊບໆນຳກັນ. ມີລົມພ້ອມພີ່ນ້ອງເອີຍ ລົມແຮງ. ຝາກກົດໄລກົດແຊແດ່ເດີ. ມື້ນີ້ໄດ້ເງິນໄປຫາກິຊີຂາຍມາເຮັດ ຊື້ຊີ້ນມາ ມາກິນຈຸເດ້ມື້ນີ້ເດ້. ນ້ອງຢາກກິນກະກົດໄລກົດແຊເດີ. ມາ ຕອນໃຫຍ່ໆໂລດ. ມື້ນີ້ກິນກັນສອງຄົນ. ນີ້ ມາກໍມາຖ່າຍນຳນີ້ເນາະ. ມາໜ້ອຍກໍໄດ້. ເອົ້າ ເອົ້າ ນີ້. ມາແຊບໆ ພີ່ນ້ອງ. ມີກັບຜັກພ້ອມ. ມາ ຫຍັບເຂົ້າມາ. ແຊບ ກິນຊອຍຈຸ. ລິບແລ້ວກໍຝາກເຂົ້າຊົມແດ່ ມາເບິ່ງແດ່ ລົມກໍແຮງແຮງ. ຕັບຫວານເນາະພີ່ນ້ອງເອີຍ ແຊບ. ຕອນມັນໃຫຍ່ໆເນາະ ຕັບຫວານ. ອັນນີ້ກໍໝູ່ມາພ້ອມເລີຍ ພ້ອມມາຫຼາຍແທ້. ມາກັນຫຼາຍ. ແຊບພີ່ນ້ອງເອີຍ. ເຫັນແລ້ວກໍຝາກກົດໄລກົດແຊແດ່ ກົດຕິດຕາມ. ທາງຢູທູບກໍມີເດີພີ່ນ້ອງ ທາງຢູທູບກໍຊື່ບ່າວນ້ອຍພາເລາະ ພາເລາະໂຄກ ພິມເປັນໂຕລາວກໍເຫັນໂລດແຫຼະ ຢູ່ຢູທູບນະ ຝາກເຂົ້າຕິດຕາມແດ່. ກິນບັນຍາກາດຢູ່ໄຮ່ຢູ່ນາ ແຊບໆ. ອຸ້ຍ ເພຍໆ ຂົມໆ ໂລດ. ຊື້ຊີ້ນມາໂລໜຶ່ງ ຢາກໄດ້ຕັບຫຼາຍໆ ແຮ່ງໃຫ້ຊີ້ນ ໃຫ້ຕັບນ້ອຍໆດຽວໜຶ່ງ. ໂອ້ ເອົານ້ຳກ່ອນ. ນີ້ ໃຫຍ່ໆ ເນາະ. ຂຶ້ນຢູ່. ພໍແລ້ວນີ້ ພໍແລ້ວ ຍັງເຜົາໄວ້ແຫຼະ ເອົາໃຫ້ໝົດລະແມ່. ນີ້ກະຈາກການທີ່ບຸລີສູບນະ. ຕ້ອງອະ. ເອົາໃສ່ໂອມາກໍໄດ້. ເຍາະໆ.